ບອກຕົງແລ້ວວ່ານ້ອງກໍບໍ່ຄ່ອຍຢ້ານຄົນຢູ່ແລ້ວ. ຄັນຍ່າງມາໃສ່ນ້ອງ ນ້ອງກໍຊິຍ່າງຊິຄືນນີ້ແລ້ວ ນ້ອງກໍຊິເອົານີ້ແລ້ວ. ຖ້າວ່ານ້ອງໃຈຮ້ອນ ເພາະວ່າບ່າວຄືເຄີຍເຫັນຢູ່ ຄົນເຂົ້າມາມື້ລະເຈັດແປດຄົນ ນ້ອງກໍບໍ່ເຄີຍເຫັນໃຈຮ້ອນໃສ່ໃຜຈັກເທື່ອເດ້ລະ. ກໍມີແຕ່ກັບລາວຜູ້ດຽວແຫຼະ ແບບເພິ່ນຮ້ອນໃສ່ກ່ອນເນາະ ແບບນ້ອງກໍໂຈ້ ອົດບໍ່ໄດ້ແລ້ວ ເພາະວ່າແຕ່ກ່ອນນ້ອງກໍຄົນໃຈຮ້ອນຢູ່ແລ້ວ. ນ້ອງກໍພະຍາຍາມຄຸມສະຕິ ແບບໃຊ້ຊີວິດຢູ່ແບບປົກກະຕິຢູ່ແລ້ວ ແຕ່ກ່ອນກໍໄດ້ ເພາະວ່ານ້ອງກໍມີລູກມີເມຍ ນ້ອງກໍບໍ່ຢາກເປັນຄືເກົ່າ ແລ້ວນ້ອງກໍພະຍາຍາມຄຸມອາລົມຢູ່ ເພາະວ່ານ້ອງກໍບໍ່ໄດ້ຢາກຕ້ອງການຫຍັງແລ້ວ ນ້ອງຕ້ອງການແຄ່ຢາກຢູ່ກັບລູກກັບເມຍນ້ອງໃຫ້ມັນມີຄວາມສຸກ. ຄືຖ້າວ່າເມຍນ້ອງບໍ່ຢູ່ໃນເຮືອນຫຼັງນັ້ນ ນ້ອງກໍບໍ່ຢູ່ແລ້ວແຫຼະ ນ້ອງບອກຕົງໂລດ. ເລື່ອງຜົວນ້ອງຕຸກ ບ່າວໄຊ ບ່າວໄລນັ້ນແຫຼະເນາະ ແລ້ວກະຢູທູບເບີເນາະ ຝາກທາງຢູທູບເບີ ພີ່ນ້ອງຢູທູບຫຼາຍທ່ານ ພີ່ນ້ອງທີ່ເຂົ້າໄປຫານ້ອງຕຸກກັບອັນນັ້ນ ກໍຄື ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເປີດພາບຂຶ້ນມານີ້ກໍຍັງຢູ່ເຮືອນຢູ່ເດີພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ກົດໄລກົດແຊຄືເກົ່າພີ່ນ້ອງເອີຍ. ບ່າວບັດກໍມີເລື່ອງຊິມາເລົ່າໃຫ້ຟັງພີ່ນ້ອງເອີຍ ເລື່ອງຜົວນ້ອງຕຸກ ບ່າວໄຊ ບ່າວໄລນັ້ນແຫຼະເນາະ ແລ້ວກະຢູທູບເບີເນາະ ຝາກທາງຢູທູບເບີ ພີ່ນ້ອງຢູທູບຫຼາຍທ່ານ ພີ່ນ້ອງທີ່ເຂົ້າໄປຫານ້ອງຕຸກກັບອັນນັ້ນ ກໍຄືຕອນນີ້ນະ ເນາະ ບໍ່ແມ່ນວ່າຊັ້ນວ່າຊີ້ໃດ໋ພີ່ນ້ອງ ບ່າວບັດກໍບໍ່ໄດ້ເປັນຄົນທັກໄປຫາ ບໍ່ໄດ້ເປັນຄົນໂທໄປເນາະ. ເວົ້າເລື່ອງເຟສບຸກເນາະ FC ວ່າໂທໄປຫາເຂົາເຮັດຫຍັງ ຈັ່ງຊັ້ນຈັ່ງຊີ້ນະ ນ້ອງກະຕຸກເພິ່ນທັກມາ ເພິ່ນຂໍບ່າວບັດນີ້ເປັນເພື່ອນໃນເຟສບຸກ ບ່າວບັດກໍເລີຍຮັບ ເພິ່ນກໍເລີຍຍົກໂປ້ມາ ພີ່ນ້ອງເອີຍ ໃນມື້ກ່ອນນະ ຍົກໂປ້ ຫຼືວ່າໄລມາຫັ້ນລະ ລະຂ້ອຍເລີຍ ໂຕບ່າວບັດເອງນີ້ກໍເລີຍວ່າ ສະບາຍດີ ເພິ່ນກໍເລີຍວ່າ ສະບາຍດີ ຕອບມາ ລະບ່າວບັດລະໄດ້ໂທຫາເພິ່ນມື້ນັ້ນນະ ໂທແລ້ວກະຖາມໄຖ່ສຸກດິບເລື່ອງລາວຫຼາຍອັນຫຼາຍຢ່າງພີ່ນ້ອງເອີຍ ຕ່າງໆນານາ ແລະກະຈົນວ່າຄຸຍກັນຫຼາຍເລື່ອງເຕີບຫັ້ນແຫຼະພີ່ນ້ອງ. ແຕ່ພໍເປັນເພື່ອນກັນໃນເຟສບຸກເປັນທີ່ຮຽບຮ້ອຍບາດ ລະທາງອັນນ້ອງໄຊ ຜົວຂອງນ້ອງຕຸກເພິ່ນນະ ກະໄດ້ທັກມາຫາບ່າວບັດອີກຄັ້ງໃນມື້ນີ້ພີ່ນ້ອງເອີຍ. ເພິ່ນວ່າ ເພິ່ນໃຈຮ້າຍຫຼາຍມື້ນັ້ນນະພີ່ນ້ອງເອີຍ ກັບບ່າວຕຽງ ເພິ່ນໃຈຮ້າຍ ຍ້ອນວ່າເພິ່ນເມື່ອຍເຮັດວຽກ ລາວກະເມື່ອຍເຮັດວຽກແດ່ ແລ້ວກະຫຼາຍອັນຫຼາຍຢ່າງທີ່ກົດດັນເພິ່ນວ່ານະ ຄຳເວົ້າຄຳຈາກະເລີຍບໍ່ສຸພາບແດ່ ເພິ່ນວ່ານະເນາະ. ທາງຜົວນ້ອງຕຸກເພິ່ນກະໄດ້ ຈັກຊິວ່າແນວໃດລະ ບ່າວບັດກະ ມື້ນີ້ລະເພິ່ນນະ ໄດ້ເວົ້ານຳບ່າວບັດວ່າ ທາງນ້ອງຕຸກກັບເພິ່ນ ກັບບ່າວໄຊ ເພິ່ນຂໍຢູ່ແບບສະຫງົບ ແບບວ່າ ຢາກຢູ່ກັບເມຍສອງຄົນໃຫ້ມີຄວາມສຸກ ລາວ ແລະ ບໍ່ຢາກໃຫ້ຢູທູບເບີ ຫຼືວ່າແກ້ງໃດໆ ເຂົ້າໄປຫາເພິ່ນ ຫາວຸ່ນວາຍຊີວິດເພິ່ນກັບເມຍໄດ໋ ພີ່ນ້ອງເອີຍ. ລາວກໍໄດ້ ກະເນາະ ໃນບາງທີກະ ບາງທີເພິ່ນກະຢາກຢູ່ສອງຄົນ ຢູ່ແບບງຽບໆ ບໍ່ມີເລື່ອງວຸ່ນວາຍ ກະເປັນໄປໄດ້ພີ່ນ້ອງເອີຍ. ເລີຍບ່າວບັດກະ ບໍ່ແມ່ນດອກວ່າຊິເຂົ້າຫາລາວກໍໄດ້ເນາະ ເພິ່ນທັກມາລົມກັນ ບ່າວບັດກະຖາມເປັນຫຍັງນະ ມື້ນັ້ນຄືວ່າຮ້າຍກະເດືອດແທ້ ເປັນເລື່ອງລາວແບບໃດນະ ຂ້ອຍລະຖາມແບບນີ້ ເພິ່ນວ່າ ໂອ້ ເພິ່ນວ່າເມື່ອຍຫຼາຍ ມື້ນັ້ນກໍໄດ້ ເພິ່ນວ່າຫງຸດຫງິດ ກໍເລີຍອາລົມຂຶ້ນເນາະ. ຄລິບສຽງບ່າວບັດກໍມີລົມກັບເພິ່ນເນາະ ທັກຫຼິ້ນນຳເພິ່ນຫັ້ນນະພີ່ນ້ອງ ບ່າວໄຊເພິ່ນ ເພິ່ນເລີຍຂໍວ່າບໍ່ຕ້ອງໃຫ້ຢູທູບເຂົ້າມາ ເພາະວ່າເລື່ອງມັນຍັງຮ້ອນຢູ່ ໃຈຍັງບໍ່ຄ່ອຍສະຫງົບ ໃຈຍັງບໍ່ດີປານໃດ ເພິ່ນວ່າເນາະ. ດຽວເລື່ອງມັນເຢັນຢ່າງ ຫຼືວ່າໃນອະນາຄົດ ເວລາມັນຊິຄ່ອຍຢຽວຢາຈິດໃຈ ບາງທີເຂົ້າມາຫຼິ້ນກໍມາໄດ້ນະ ຕາມທີ່ເພິ່ນເວົ້າເນາະ. ແຕ່ຕອນນີ້ງົດ ໂຈະຊະກ່ອນ ເພິ່ນວ່າ ບໍ່ຟ້າວໃຫ້ໃຜເຂົ້າມາວຸ່ນວາຍ ເລື່ອງມັນກະຍັງບໍ່ແລ້ວນະ. ແຕ່ວ່າທາງຢູທູບຫຼາຍໆທ່ານກະຢ່າຟ້າວເຂົ້າວົນເພິ່ນນະ ມີແຕ່ວ່າໃຫ້ເຈົ້າຂອງເຂດ ຫຼືວ່າບ່າວຕຽງທອງຫັ້ນແຫຼະ ໃຫ້ເພິ່ນແລ່ນວຽກແລ່ນຫຍັງຕ່າງໆ ໃຫ້ມັນແລ້ວມັນທົ່ວຊະກ່ອນ ພີ່ນ້ອງເອີຍ. ຈັ່ງແບບວ່າໃຜມີຄວາມຜູກພັນກັບໃຜແນວໃດ ຈັ່ງເຂົ້າໄປຫຼິ້ນໄປອັນນັ້ນນຳກັນເນາະ. ເພາະວ່າເຈົ້າຂອງຜູ້ທີ່ຢູທູບເຂົ້າໄປຊ່ອຍເພິ່ນກະເມື່ອຍແລ້ວ ເພິ່ນຢາກຢູ່ແບບສະຫງົບແລ້ວນະ. ທາງທີມງານຢູທູບຂອງເຮົາກະໂຈະຊະກ່ອນບາດນີ້ພີ່ນ້ອງ. ຄັນແບບວ່າຢາກເຂົ້າໄປຫຼິ້ນໄປຫົວ ແບບວ່າໃນຄວາມຜູກພັນທີ່ເຄີຍມີຮັກແພງກັນ ເຂົ້າໄປແບບບໍ່ຕ້ອງຖ່າຍແບບນີ້ ເຂົ້າໄປລະນັ່ງຫຼິ້ນນັ່ງຫົວຕາມພາສາຄົນຮູ້ຈັກ ບໍ່ຖ່າຍນີ້ໜ້າຊິໄດ້ຢູ່ພີ່ນ້ອງ. ແຕ່ວ່າຖ້າເຂົ້າໄປຖ່າຍອອກສື່ ໄປຖ່າຍອອກອາກາດແບບນີ້ ຈັກຊິວ່າແນວໃດລະ ກະບໍ່ຟ້າວເຂົ້າໄປນະ ແບບວ່າມັນຍັງວຸ່ນວາຍຢູ່ເດ້ພີ່ນ້ອງເນາະ. ເລື່ອງກະໄດ້ ມັນຍັງແບບວ່າຊຸນລະມຸນຢູ່ນະ ເວົ້າງ່າຍໆ ຖ້າຊ່ວງນີ້ບໍ່ວ່າໃຜໄດ໋ພີ່ນ້ອງເອີຍ. ຍາມມັນເຈີບັນຫາແບບນີ້ ຢາກຢູ່ງຽບໆ ແບບຜູ້ດຽວເລີຍເນາະພີ່ນ້ອງ. ເຮົາກະບໍ່ໄດ້ມີເຈດຕະນາວ່າຢາກວຸ່ນວາຍກໍ່ກວນເຂົາດອກ ເຮົາກະເຫັນເລື່ອງລາວ ເຮົາກະຢາກຮູ້ຢາກຮູ້ຈັກຫັ້ນນະ. ແຕ່ວ່າທາງນ້ອງຕຸກເພິ່ນນະ ອາດຊິເຄີຍເຫັນເຮົານີ້ໄປຫາເພິ່ນຫັ້ນລະເນາະ ເພິ່ນກໍຈັ່ງອັນທັກສົ່ງມາຂໍເປັນເພື່ອນກໍໄດ້. ເພິ່ນອາດຊິມີແນວຢາກຄຸຍ ຫຼືວ່າແນວໃດ ຫຼືວ່າຢາກເປັນເພື່ອນທາງເຟສບຸກທຳມະດາ ໝູ່ເພື່ອນແບບນີ້ນະ ຕາມທີ່ເຄີຍເຫັນກັນເນາະ. ແລະຄລິບສຽງກໍມີພີ່ນ້ອງເອີຍ ທາງບ່າວບັດກໍໄດ້ ຊິເປີດໃຫ້ເອັຟຊີຟັງນຳກັນວ່າ ບ່າວໄຊເພິ່ນເນາະ ເວົ້າຈັ່ງໃດແດ່. ເພິ່ນກໍເຕືອນຫຼາຍອັນຫຼາຍຢ່າງຢູ່ວ່າ ຢູທູບນີ້ມັນເຂົ້າມາແລ້ວມີແຕ່ເຮັດໃຫ້ວຸ່ນວາຍຈັ່ງຊັ້ນຈັ່ງຊີ້ເນາະ. ກໍເຫັນໃຈໜຸ່ມນີ້ຢູ່ ເຮົາກໍເຂົ້າໄປຫາເພິ່ນດຸບ່ອຍອີ່ຫຼີຫັ້ນນະເນາະ. ແຕ່ວ່າກໍທາງບ່າວຕຽງເພິ່ນກໍຢາກເຮັດໃຫ້ມັນແລ້ວມັນທົ່ວ ເຮັດໃຫ້ມັນອັນຈົບພາລະກິດຂອງຜູ້ໃຫຍ່ເພິ່ນມອບໃຫ້ຫັ້ນລະພີ່ນ້ອງເອີຍເນາະ. ກໍໜັກໃຈນຳບ່າວຕຽງຢູ່ ນີ້ກໍໄດ້ງານນີ້ເປັນງານໜັກໄດ໋ພີ່ນ້ອງເອີຍ. ແລ້ວກໍລຳບາກໃຈອີກງານແບບນີ້ ເພາະວ່າມັນເປັນເລື່ອງທີ່ໜ້າລຳບາກໃຈຫັ້ນນະ ຕາມທີ່ສັງເກດເບິ່ງ. ເພາະວ່າມັນຈັກຊິວ່າແນວໃດແຫຼະເນາະ ບໍ່ລຳບາກໃຈຈັ່ງໃດ ມັນເປັນສັດສ່ວນຂອງຜູ້ນັ້ນຜູ້ນີ້ໃຫ້ໄປແບ່ງໄປແຍກ ເຮົາເຂົ້າໄປພົວພັນໄປເຄຍກໍຄືເຫັນນີ້ແຫຼະ ໄປເຄຍມັນກໍຊິເກີດບັນຫາຂຶ້ນມາແບບນີ້ແຫຼະພີ່ນ້ອງເອີຍ. ເຈັບຫົວເລີຍ ເຫັນຄລິບຊື່ໆກໍໄດ້. ຢ່າງນ້ອງອັນໄຊ ຫຼືວ່າບ່າວໄຊ ຜົວນ້ອງຕຸກ ຄົນກໍຝ ພໍດີເປັນໄວລຸ້ນໃຈຮ້ອນເນາະ ເວົ້າຫຍັງບໍ່ຖືກໃຈອັນນັ້ນແດ່ ເພິ່ນກໍໃຈຮ້ອນ ເກັບອາລົມບໍ່ຢູ່. ເຮີ້ຍ ຈັກຊິວ່າແນວໃດລະ ເພິ່ນຢູ່ກັບກະຕູບເຮືອນຫຼັງນັ້ນ ບ່າວໄຊ ບ່າວໄລຢູ່ເນາະ ຕອນນັ້ນເນາະ ກໍມີຢູທູບເຂົ້າໄປຖ່າຍເພິ່ນ ຖາມຫຼາຍອັນຫຼາຍຢ່າງ ເລື່ອງດິນດອນຕອນຫຍ້າ. ຈັກຊິວ່າແນວໃດ ອັນນີ້ກໍໄດ້ພີ່ນ້ອງເອີຍ ເພາະວ່າເຂົາເຈົ້າຢູ່ກັນກະ ເຂົາເຈົ້າເວົ້າວ່າບໍ່ໄດ້ຜິດກັນ ເພິ່ນວ່າ ແຕ່ຫາກຢູ່ນຳກັນບໍ່ໄດ້ໃນເຮືອນ. ບາງທີນ້ອງເພິ່ນຢາກຢູ່ສ່ວນຕົວຫັ້ນນະ ແລ້ວລົງຢູທູບກໍບໍ່ໄດ້ຜິດກັນອີ່ຫຼີກໍມີເນາະ ເຮົາກໍກາຣັນຕີບໍ່ໄດ້ເດ້ ເພາະວ່າມັນຄອບຄົວເຂົາ. ໂອ້ ໜັກໃຈແຕ່ອັນ ຈັກຊິເປັນແນວໃດເນາະບາດນະ. ນ້ອງແຕ່ເພິ່ນກະໄດ້ມາເຄຍໃຫ້ແລ້ວນະ ບ່າວຕຽງເພິ່ນກະພາໄປຕາມຫາຈົນຮອດຈອດເຖິງພໍ່ພຸ້ນເດ້ພີ່ນ້ອງເອີຍ. ງານໜັກງານບູ້ຂະໜາດ ຮອບນີ້ແບບວ່າບູ້ຂະໜາດ ສ່ຳສົງຄາມອີ່ຫຼີພີ່ນ້ອງເອີຍ ຖືວ່າເປັນງານໃຫຍ່ທີ່ຊ່ອງເລັກຊ່ອງນ້ອຍນີ້ເຮັດຍາກ ມັນງານໃຫຍ່ແບບນີ້ ຖ້າເປັນເຄສຂອງໂຕເອງນີ້ ກໍຖືວ່າລຳບາກໃຈພໍສົມຄວນເນາະພີ່ນ້ອງ. ບ່າວວັດຊິເປີດຄລິບສຽງໃຫ້ຟັງເດີພີ່ນ້ອງ ວ່າແບບໃດແດ່. ບ່າວວັດກໍມີເຄື່ອງດຽວນີ້ ໂທລະສັບເຄື່ອງໜຶ່ງກໍຂອງເມຍ ເມຍຖືໄປກ່ຽວເຂົ້ານຳແລ້ວ ບາດນີ້ເຮົາຍັງບໍ່ໄດ້ໄປກ່ຽວເຂົ້າຢູ່. ຟັງເພງ ຟັງສຽງມັນກ່ອນພີ່ນ້ອງເອີຍ. ບ່າວວັດຊິເອົາສຽງນັ້ນມາຕໍ່ໃສ່ເດີ ເພາະວ່າມັນບໍ່ມີໂທລະສັບເປີດໃຫ້ຟັງຫັ້ນນະເນາະ. ບອກຕົງແລ້ວວ່ານ້ອງກໍບໍ່ຄ່ອຍຢ້ານຄົນຢູ່ແລ້ວ. ຄັນຍ່າງມາໃສ່ນ້ອງ ນ້ອງກໍຊິຍ່າງຊິຄືນນີ້ແລ້ວ ນ້ອງກໍຊິເອົານີ້ແລ້ວ. ຖ້າວ່ານ້ອງໃຈຮ້ອນ ເພາະວ່າບ່າວຄືເຄີຍເຫັນຢູ່ ຄົນເຂົ້າມາມື້ລະເຈັດແປດຄົນ ນ້ອງກໍບໍ່ເຄີຍເຫັນໃຈຮ້ອນໃສ່ໃຜຈັກເທື່ອເດ້ລະ. ກໍມີແຕ່ກັບລາວຜູ້ດຽວແຫຼະ ແບບເພິ່ນຮ້ອນໃສ່ກ່ອນເນາະ ແບບນ້ອງກໍໂຈ້ ອົດບໍ່ໄດ້ແລ້ວ ເພາະວ່າແຕ່ກ່ອນນ້ອງກໍຄົນໃຈຮ້ອນຢູ່ແລ້ວ. ນ້ອງກໍພະຍາຍາມຄຸມສະຕິ ແບບໃຊ້ຊີວິດຢູ່ແບບປົກກະຕິຢູ່ແລ້ວ ແຕ່ກ່ອນກໍໄດ້ ເພາະວ່ານ້ອງກໍມີລູກມີເມຍ ນ້ອງກໍບໍ່ຢາກເປັນຄືເກົ່າ ແລ້ວນ້ອງກໍພະຍາຍາມຄຸມອາລົມຢູ່ ເພາະວ່ານ້ອງກໍບໍ່ໄດ້ຢາກຕ້ອງການຫຍັງແລ້ວ ນ້ອງຕ້ອງການແຄ່ຢາກຢູ່ກັບລູກກັບເມຍນ້ອງໃຫ້ມັນມີຄວາມສຸກ. ຄືຖ້າວ່າເມຍນ້ອງບໍ່ຢູ່ໃນເຮືອນຫຼັງນັ້ນ ນ້ອງກໍບໍ່ຢູ່ແລ້ວແຫຼະ ນ້ອງບອກຕົງໂລດ. ເອົາເປັນວ່າບໍ່ຟັງຫຼາຍດີກວ່າເນາະ. ຄືທີ່ເຫັນແລ້ວເພິ່ນຫ້າມແລ້ວ ຢູທູບເຮົາກະຄວນຢຸດຊະກ່ອນເນາະ ເພາະວ່າໄປກະມັນຊິວຸ່ນວາຍເຂົາ ຫາຊ່ອຍຜູ້ທີ່ເຕັມໃຈໃຫ້ເຮົາຊ່ອຍຊະກ່ອນ ຊ່ວງນີ້ເນາະ. ເບິ່ງຄລິບອັນນັ້ນພີ່ນ້ອງເອີຍ ເພາະວ່າຊິພາເບິ່ງຄລິບອັນນ້ອງກະແຕທີ່ເພິ່ນໄປຫາພໍ່ໄດ້ ໄປເຈີພໍ່ເນາະ. ພີ່ນາງ ມາເລີຍ ມາແລ້ວ. ໃສ່ ບໍ່ໄດ້ເຫັນໜ້າ. ໄປນ້ອງເພິ່ນນອນນຳຫັ້ນແຫຼະເນາະ ເພິ່ນຈັກຊິໄປໃສຄືວ່າແຫຼະ ຈັກຊິນອນໃສ ວ່າຊິພາໄປພຸ້ນແລ້ວກໍຈັກ ຍັງບໍ່ເຂົ້າລັອກເຂົ້າລອຍກັນ. ເສື້ອຜ້າໜ້າແພ ເອົາຂະໜົມເອົາໄປກິນ ໄປ ໄປ ໄປພັກໄປນອນໄປ. ເອີຍ ພີ່ນ້ອງເອີຍເນາະ ດຽວນີ້ແລ້ວ ຈັ່ງອັນນັ້ນເນາະ ເພາະວ່າມັນບໍ່ມີບ່ອນນອນເດ້ ໃນຮອບຫຼາຍປີ. ໂອ້ຍ ສຸດແລ້ວ ສ່ຳນີ້ກໍໄດ້. ແຕ່ສຳລັບເອື້ອຍນີ້ ຈັກແນວຊິເວົ້າ ຈັກແນວຊິເວົ້າ ແບບມັນເວົ້າບໍ່ອອກ. ຄັນບໍ່ໄດ້ເຈົ້າມື້ນັ້ນ ເອື້ອຍກໍບໍ່ມີມື້ນີ້. ຢາກໃຫ້ສຸດໆ ຈະເຮັດຈັ່ງໃດ ສົມມຸດຈະເອົາຖາມອີນາງກັນ. ບໍ່ຄືຢາກຮ້າຍຫຍັງໃດ ຢາກຮ້າຍ ຈັກຊິຮ້າຍຫຍັງ ແຕ່ລາວເຮັດແນວໃດເຮົາກໍບໍ່ມີຄວາມຢາກຮ້າຍ ເພາະວ່າຄັນບໍ່ມີນ້ອງນຸ່ງມາໃນມື້ນັ້ນ ເອື້ອຍກໍບໍ່ມີ ບໍ່ໄດ້ຢືນໃນຈຸດນີ້ ແບບວ່າບໍ່ຮອດມື້ນີ້. ຮະ? ເອື້ອຍຂອງເອື້ອຍນີ້ແຫຼະ ລາວ ອໍ ໄປແຂກລາວຜົວຢູ່ພຸ້ນແຫຼະ ລາວບໍ່ສະບາຍ ລາວເຈັບອັນນີ້. ມານອນຢູ່ນີ້ບໍ່? ບໍ່ ນອນຢູ່ພຸ້ນແຫຼະ ຢູ່ເຮືອນແມ່ພຸ້ນແຫຼະ. ແຕ່ວ່າເອື້ອຍມາແຕ່ທ່າແຂກໄປຫຍັງເນາະ ຊິດອກ. ກໍໄປຫຼິ້ນນຳເພິ່ນມາ ແລ້ວກໍເດິກ ແລ້ວກໍຢາກນອນ. ນັ້ນແຫຼະ ກໍມາປະ ອັນ ບໍ່ແມ່ນ ກັບປ້າຝາກຫັ້ນແຫຼະ ໄປນ້ອງເພິ່ນນອນນຳຫັ້ນແຫຼະເນາະ ເພິ່ນຈັກຊິໄປໃສ ຄືວ່າແຫຼະ ຈັກຊິນອນໃສ ວ່າຊິພາໄປພຸ້ນແລ້ວກໍຈັກ ມັນຍັງບໍ່ເຂົ້າລັອກເຂົ້າລອຍກັນ ຕື່ນມາໄປໃສ່ກັນບໍ່ແຮງແລ້ວ. ແຕ່ເຂົ້າລັອກເຂົ້າລອຍໝົດນີ້ກໍຊິບໍ່ໄປອີກນະເບິ່ງ. ກະແລະ ຈັ່ງມື້ອື່ນຈັ່ງໄປຄຸຍກັນໃຫ້ມັນແລ້ວ ກໍເລີຍຈັກຊິຄິດເຫັນໝ່ອງໃດແຫຼະ ພີ່ນ້ອງເອີຍ ທີ່ວ່າມັນ ວ່າບ້ານເພິ່ນກໍຢູ່ນີ້ ເຮືອນກໍຢູ່ນີ້ແຫຼະຫັ້ນເດ້ ແຕ່ໄປຂາຍແລ້ວກໍນອນໄດ້ຢູ່ວ່າ ຄັນຢາກໄປນອນ ກ້ານອນຢູ່ບໍ່? ໄປນອນບໍ່ໄດ້ ຂາຍກໍຍັງໃຫ້ນອນຢູ່ ຢູ່ໄດ້ຢູ່ເນາະ. ໂອ້ ຄັນວ່າແບບຊິຢູ່ແບບປະຈຳແລ້ວບໍ່ໄດ້ ແບບຢູ່ດຳຄາວແບບວ່າສີ່ຫ້າມື້ ຫຼື ທິດໜຶ່ງລະໄດ້ ເຮົາມາແຕ່ທາງໄກມາພັກກັນໄດ້ເນາະ. ແມ່ນ ແລ້ວກໍຊິໄປຢູ່ແບບຕະຫຼອດເລີຍມັນກໍບໍ່ໄດ້ເນາະ ເພາະວ່າເອື້ອຍກໍບໍ່ໄດ້